ສະບາຍດີທຸກຄົນ ມາເຈີກັນອີກແລ້ວ. ຕອນນີ້ 12 ໂມງ ຍ່າງ 11 ໂມງ 42 ສາວຕິກນອນຫາກໍຕື່ນ. ມື້ເຊົ້ານີ້ກໍຕື່ນສົ່ງລູກໄປໂຮງຮຽນ ໄປໂຮງຮຽນແລ້ວສາວຕິກກໍກັບໄປນອນອີກ. ຕື່ນລ້າງໜ້າ ລ້າງໜ້າລຽບຮ້ອຍ ລ້າງໜ້າ ອາບນ້ຳລຽບຮ້ອຍ ແລ້ວກັບໄປນອນອີກ ແລ້ວຫຼັບ. ສາວຕິກຟັງອີຫຍັງ ບໍ່ແມ່ນທຳມະ ຟັງເຂົາເຈົ້າເລົ່າເລື່ອງຄາດຕະກຳຫຍັງໆເສີຍ ຟັງແລ້ວຫຼັບເສີຍ. ຕື່ນມາຕອນນີ້ກຳລັງຫິວ. ກໍຄືມື້ນີ້ທຸກຄົນ ມື້ນີ້ເປັນມື້ສຳຄັນ ກໍຄືລູກລະທັງສອງຄົນລະຊິມີໂຊຢູ່ໂຮງຮຽນ ລະເປັນໂຊຂອງເດັກນ້ອຍຊີ້ ລະເປັນອັນງານໂຮງຮຽນທຸກຄົນ. ມື້ນີ້ຊິໄປຕອນແລງ ປະມານ 6 ໂມງຊິໄປ. ພວກເບິ່ງສາວຕິກຊິມີເວລາເຮັດຄລິບໃຫ້ທຸກຄົນເບິ່ງບໍ່. ຕອນນີ້ຊິກິນເຂົ້າ ແຕ່ບໍ່ຮູ້ຊິກິນຫຍັງ. ບາງທີຊິກິນສຸກີ້ບໍ ກິນສຸກີ້ ອັນນີ້ ຄຶດຮອດອັນ ບໍ່ແມ່ນ ຮອດຍາມຊິກິນເຂົ້າແລ້ວ ອັນນັ້ນຕະຫຼອດ ຮອດຍາມຊິກິນເຂົ້າແລ້ວບໍ່ຮູ້ຊິກິນເຂົ້າ ບໍ່ຮູ້ຊິກິນຫຍັງຕະຫຼອດ. ນັ້ນແຫຼະ ຕື່ນເຕັ້ນນຳນີ້ ພວກເບິ່ງຢາກເຫັນລູກສະແດງ. ທຸກໆເທື່ອທີ່ລູກມີສະແດງແລ້ວບໍ່ຮູ້ ມັນຮູ້ສຶກຕື່ນເຕັ້ນລະ. ເດັກນ້ອຍເຂົາເຈົ້າຟ້ອນແລ້ວມັນໜ້າຮັກອະຊີ້ແນ່. ກໍຄືປົກກະຕິອາທິດໜ້າເນາະ ຈັ່ງຊິເປັນອາທິດສຸດທ້າຍແນ່ ແຕ່ອາທິດນີ້ບໍ່ແມ່ນ ແຕ່ມື້ສຸດທ້າຍຂອງອາທິດມື້ນີ້. ປົກກະຕິ ແຕ່ກໍຫັ້ນລະ ບໍ່ຮູ້ຄືເຂົາ ບາງທີອາທິດນີ້ເປັນມາເຕີແນນ ມາເຕີແນນກໍເປັນໂຮງຮຽນເດັກນ້ອຍ ເດັກນ້ອຍ ບໍ່ແມ່ນ ປ.1 ບໍ່ແມ່ນ ປ.1 ເທື່ອ. ລູກຂອງສາວຕິກທັງສອງຄົນບໍ່ໄດ້ຢູ່ ປ.1 ອະ ເປັນຢູ່ອະນຸບານທັງສອງຄົນ. ຢູ່ຝຣັ່ງເສດມັນຊິມີອະນຸບານ 1 ອະນຸບານ 2 ອະນຸບານ 3 ຈັ່ງຊີ້ນະ. ແລ້ວຫຼັງຈາກນັ້ນກໍເປັນເຊເປ ເຊເປຫັ້ນກໍເປັນ ເຊເປກໍເປັນອີ່ຫຍັງວະ ເປັນ ປ.1 ບ້ານເຮົາຫັ້ນແຫຼະທຸກຄົນ. ຕອນນີ້ລູກສາວສາວຕິກຢູ່ອັນ ຢູ່ petite section ກໍຄືເປັນອະນຸບານ 1 ລູກຊາຍຫັ້ນຢູ່ grande section ກໍຄືເປັນອະນຸບານ 3 ມັນມີສາມ ມັນມີ petite section ກັບ moyenne section ກັບ grande section. ກໍຫັ້ນແຫຼະ ກໍອະນຸບານ 1 ກັບອະນຸບານ 3 ວ່າຊັ້ນຊະ. ປີໜ້າລູກຊາຍສາວຕິກໄປ ປ.1 ໄປເຊເປ ໄປ ປ.1 ລະ ກໍເລີ່ມປີໜ້າຊິຍາກ ຊິໄປໃສກໍຍາກ ຊິໄປທ່ຽວ ເວົ້າເລື່ອງໄປທ່ຽວ ແຕ່ບໍ່ມີເງິນຊິໄປທ່ຽວດອກ ເວົ້າເບື້ອງຊື່ໆ. ຖ້າວ່າມີແຜນຊິໄປໃສກໍຍາກ ເພາະວ່າເລີ່ມ ປ.1 ລະມັນກໍກົດຂໍ້ບັງຄັບມັນຫຼາຍຊີ້ນະທຸກຄົນ ເດັກນ້ອຍຕ້ອງໄປໂຮງຮຽນຊີ້ນະ ກໍເລີຍວ່າ ແຕ່ກໍບໍ່ເປັນຫຍັງ ສາວຕິກບໍ່ໄດ້ມີແຜນຊິໄປໃສດອກ ບໍ່ມີເງິນຊິໄປທ່ຽວໃສ. ກໍເລີຍບໍ່ນັ້ນຫຼາຍ. ຊຸມື້ນີ້ກໍບໍ່ຄິດຫຍັງຫຼາຍ ຊຸມື້ນີ້ ສາວຕິກຮູ້ວ່າຄິດຫຼາຍກ່ຽວກັບຊອກວຽກລະ. ໂອເຄລະ ສາວຕິກກໍເລີຍຕິດ ຄິດບໍ່ນັ້ນ. ມື້ວານນີ້ສາວຕິກສົ່ງອີເມວຫາອັນ ຫາຫຍັງວະ ທີ່ປຶກສາຂອງສາວຕິກອີກແລ້ວ ອັນບອກອັບເດດວ່າຊັ້ນຊະ ອັບເດດສະຖານະການ ແຕ່ລາວກໍບໍ່ໄດ້ຕອບຫຍັງ ກໍໂອເຄ ກໍຖືວ່າບອກໄປຫັ້ນລະ. ໂອ້ຍ ຊຸມື້ກໍເລີຍເຮັດຈ່ອຍໆໄປ ແຕ່ບໍ່ຈ່ອຍເດ້ ສາວຕິກກໍຊອກວຽກທຸກມື້ເດ້ ໄປໂພສໄປທຸກມື້ ໂພສອອນລາຍທຸກມື້ ທຸກມື້ເຫັນອັນ ມັນມີແອັບພລິເຄຊັນລະ ແອັບພລິເຄຊັນອັນ ມັນແຈ້ງເຕືອນ ໂອເຄ ມີອັນໂຮງງານນັ້ນ ບໍ່ແມ່ນໂຮງງານນັ້ນ ຫຼືວ່າຮ້ານອາຫານນັ້ນຮັບຄົນ ລະກໍສາວຕິກກໍຕິດໆໄປ ແຕ່ກໍບໍ່ມີໃຜໂທມາຫັ້ນແຫຼະ ກໍຢ່າ ຖ້າໄປ ຖ້າໄປນີ້ແຫຼະ ຫັ້ນແຫຼະ. ມື້ນີ້ເປັນມື້ສຳຄັນ ພວກເບິ່ງ ສາວຕິກບໍ່ຮູ້ວ່າຊິມີຄລິບ ມີເວລາເຮັດຄລິບໃຫ້ທຸກຄົນເບິ່ງບໍ່ ມື້ແລງ ພວກເບິ່ງລຸ້ນນຳກັນ. ມັນສ່ວນຫຼາຍລະສາວຕິກມີ ແຕ່ບາງທີຊິບໍ່ໄດ້ໂພສລົງຢູທູບຊີ້ນະ ເພາະວ່າມັນມີຫຼາຍຄົນ ມັນມີຫຼາຍເດັກນ້ອຍ ມັນມີອັນ ມັນມີຜູ້ປົກຄອງຫຼາຍຄົນ ມັນມີທຸກຄລິບທີ່ມີຄົນຢູ່ໃນລະ ສາວຕິກບໍ່ຢາກໂພສລົງພັບບລິກແບບນີ້ນະ. ຫັ້ນແຫຼະ ກໍເລີຍ ກໍພວກເບິ່ງ ພະຍາຍາມຊູມ ຫຼືວ່າ ເພາະວ່າມື້ແລງຊິມີຜູ້ປົກຄອງຫຼາຍລະ ມີອັນ ເປັນງານຂອງໂຮງຮຽນ ມື້ນີ້ເປັນງານຂອງໂຮງຮຽນ. ອັນ ເຂົາເຈົ້າມີລິດສົ່ງມາຫາເດ້ ສົ່ງມາທາງອີເມວ ເປັນລິດ ເປັນອັນ ເປັນປາບຽ ເປັນລິດ ເປັນລິດວ່າ ໂອເຄ ໂຊແມ່ນໃຜກ່ອນ ໃຜກ່ອນ ໂຊເປັນ ບາງທີໂຊເປັນອັນ ປ.1 ກ່ອນບໍ ແລ້ວກໍ ປ.2 ກ່ອນບໍ ປ.3 ກ່ອນ ຈັ່ງຊີ້ນະ ແລ້ວກໍເດັກນ້ອຍອະນຸບານ 2 ອະນຸບານ 3 ຫັ້ນແຫຼະ. ມື້ແລງຊິໄປ ມື້ນີ້ກໍຈຳເປັນໃຫ້ລູກໄດ້ຢູ່ອັນພຸ້ນ ໃຫ້ລູກໄດ້ຫຼິ້ນຢູ່ພຸ້ນ ຫຼິ້ນຢູ່ພຸ້ນຖ້າ ເພາະວ່າ 1 ຊົ່ວໂມງແດ່ຊີ້ນະ ລູກສາວ. ປົກກະຕິສາວຕິກຕ້ອງໄປຮັບລູກສາວປະມານ 4 ໂມງ ແຕ່ວ່າສາວຕິກບອກນາຍຄູມື້ວານນີ້ລະ ບໍ່ໄປກັບ ໄປກັບດອກ ຊິໃຫ້ລູກຢູ່ນີ້ເລີຍຊີ້ນະ ໃຫ້ລູກຢູ່ໂຮງຮຽນຖ້າລະ ແບບນັ້ນລະ ເຮົາຊິໄປຈອຍກັບລູກປະມານ 6 ໂມງຊີ້ນະ ເພາະວ່າລູກຊາຍຕ້ອງໄດ້ຊ້ອມຟ້ອນ ຊ້ອມເຕັ້ນ ກໍບໍ່ຮູ້ຄືກັນ ໄປ ລຸ້ນນຳກັນ ຕື່ນເຕັ້ນ ບໍ່ຮູ້ເປັນຫຍັງ ມັນຕື່ນເຕັ້ນ. ມື້ນີ້ສາວຕິກມາເກັບຫຍ້າຟັນສິງໂຕ ຢາກລອງເບິ່ງ ຢາກລອງເບິ່ງ. ໄປຖາມຮ້ານຂາຍຢາ ເຂົາເຈົ້າວ່າມີພິດສະສົມ ແຕ່ບໍ່ເປັນຫຍັງ ສາວຕິກເຫັນເຂົາເຈົ້າກິນເນາະ ຢູ່ເກົາຫຼີເຂົາເຈົ້າວ່າມີປະໂຫຍດ ມັນກໍລອງເບິ່ງ ບໍ່ເປັນຫຍັງດອກ ບໍ່ຕາຍດອກ ໄປ ລອງເບິ່ງ. ບໍ່ໄດ້ເອົາໄມມາຊິບໍ່ໄດ້ຍິນ. ເບິ່ງແດດແຮມແທ້ແຮມວ່າ ມື້ນີ້ 29 ອົງສາ 29 ດີກຣີ ເກືອບ 30 ພຸ້ນແຫຼະຕອນສາຍ. ຂະໜາດຕອນນີ້ເປັນເວລາ 1 ໂມງ ແຕ່ມັນຊິຮ້ອນຂຶ້ນອີກ ຊິເມເຕໂອບອກ. ຊິເອົາໄປເຮັດຊຸບກິນ ຢູ່ຫຼັງບ້ານນີ້ແຫຼະ. ຊອກກິນ. ສາວຕິກເຫັນອັນເບິ່ງຢູ່ຕິກຕັອກລະ ເຫັນບາງຄົນເຂົາເຈົ້າກໍໄປລວກລະກັບຕຳໝາກຫຸ່ງຈັ່ງຊີ້ນະທຸກຄົນ. ກໍເລີຍວ່າໂອເຄ ກໍຊິບໍ່ມີໃຜຕາຍດອກ. ຖ້າຫຍັງໄປຖາມນາຍໝໍ ໄປຖາມຮ້ານຂາຍຢາ ແລ້ວເຂົາກໍເວົ້າວ່ານັ້ນໝົດ ກໍຄືວ່າ ແລ້ວກໍປ້ອງກັນເນາະ. ບໍ່ມີໃຜດອກວ່າຊິວ່າກິນໄດ້ ກິນໄດ້ຊີ້ ເພາະວ່າອັນນີ້ລະມັນເກີດຕາມທຳມະຊາດຊີ້ນະ ເພາະວ່າຮ່າງກາຍທຸກຄົນເຮົາບໍ່ຄືກັນ. ແບບໜໍ່ໄມ້ລະສາວຕິກແພ້ ແຕ່ສາວຕິກແພ້ ແຕ່ສາວຕິກກໍບໍ່ໄດ້ຖິ້ມເດ້ທຸກຄົນນະ. ກິນແບບນ້ອຍ ເອົາກິນບໍ່ໃຫ້ຜົວຮູ້ ຄວາມຊອກບັນຫາ ເພາະວ່າຄັນມື້ໜຶ່ງຈັ່ງຊີ້ ແລ້ວມັນກໍໄປຈັ່ງຊີ້ນະ. ຫຍ້າອັນເດີ່ນບ້ານກໍເລາະເທາະທີ່ສຸດ ເພາະວ່າລາວບໍ່ຕັດ. ເຈົ້າຂອງບ້ານນະ ລາວແບບ ເພິ່ນຄືຄົນບໍ່ສົນໃຈຫຍັງຈັ່ງຊີ້ນະທຸກຄົນ. ຮ້ອນແທ້ຮ້ອນວ່າ. ເດັກນ້ອຍກິນເຂົ້າເຮົາກໍແລ້ວ ພໍ່ເພິ່ນມາ ໄປກິນກາເຟມາ ໄປຫາຢູ່ກັບພໍ່. ຫຼາຍເທົ່າໃດວະ? ກຳລັງບໍ່ແກ່ເທື່ອດອກ ຍັງບໍ່ມີດອກເທື່ອເດ້ ຍັງບໍ່ມີດອກເທື່ອ. ສາວຕິກເຊື່ອວ່າມີຝຣັ່ງບາງຄົນລະຍັງສະປາຍສາວຕິກຊື້ອັນ ແນ່ນອນວ່າເປັນແບບປະເພດເນັກບໍຊີ້ນະ. ຖ້າເຫັນເຮົາເຮັດແປກໆຊີ້ ແນ່ນອນເຂົາຕ້ອງຈອບເບິ່ງ ເພາະວ່າອ້ອມແອ້ມບ່ອນສາວຕິກຢູ່ມີແຕ່ຄົນແກ່ລະມັກແບບ ມັກເຊືອກຊີ້ນະ. ເອົາ ຂະໜາດເຮົາບໍ່ຄົນແກ່ເຮົາກໍມັກເຊືອກແຫຼະ ແຕ່ກໍບໍ່ເປັນຫຍັງ ເຊືອກກໍເຊືອກຈ້ະ. ພວກເຂົາບໍ່ຮູ້ເຂົາກໍຢາກຮູ້ວ່າ ເຮັດ ຄົນເອເຊຍເຮັດຫຍັງເນາະຊີ້ນະ. ເພາະວ່າກໍບໍ່ມີໃຜດອກທຸກຄົນທີ່ຈັບໂທລະສັບມາເຮັດຄລິບວິດີໂອຊີ້ນະ. ນີ້ ຫຼາຍໆ ໃນແມ່ນໝົດ. ສາວຕິກຊິເອົາແຕ່ອັນແບບມັນຢູ່ໃນຊີ້ນະ ມັນຈັ່ງແບບ ມັນຮູ້ສຶກວ່າມັນໃຫຍ່ແລະມັນງາມຊີ້ນະ. ແບບນີ້ນະທຸກຄົນ ເຫັນບໍ່? ກໍຊິແມ່ນລະຕິເນາະ. ກໍຄືກັນຫັ້ນແຫຼະ ເບິ່ງ ນີ້ ອັນເຈົ້າຂອງບ້ານບໍ່ໄດ້ຕັດຫຍ້າ. ອັນ ສາວຕິກເຫັນອັນຊ່ອງຫຍັງວະ ຊ່ອງສະໃພ້ເກົາຫຼີນະ ລາວກິນ ເຂົາເຈົ້າວ່າມີປະໂຫຍດ ມີເປັນຢາວ່າຊັ້ນ. ລອງເບິ່ງເດີ ລອງເບິ່ງ ບໍ່ເປັນຫຍັງດອກ. ນີ້ ຫຼາຍໆ ມີແຕ່ສາວຕິກລາວກິນຄົນດຽວ. ສາວຕິກບໍ່ໄດ້ໃຫ້ລູກໃຫ້ຜົວກິນດອກ ຜົວລາວບໍ່ກິນດອກ ລາວຢ້ານ ລາວຢ້ານຕາຍ. ບໍ່ແມ່ນຈັ່ງຊັ້ນ ລາວບໍ່ມັກລອງ. ໂອ້ ນີ້ເດ້ ນີ້ດອກ ດອກເຫຼືອງ. ເຂົາເຈົ້າວ່າດອກເອົາໄປເຮັດຊາກິນກໍໄດ້ ເຫັນບໍ່? ອັນນີ້ຕົ້ນໃຫຍ່ໆ ມັນ ເຫັນບໍ່? ຝຣັ່ງເຂົາກໍມັກກອດຊິບຄືກັນເດ້ທຸກຄົນນະ. ພໍເບິ່ງເຮົາແລ້ວເຂົາກໍໄປລົມກັນ ກໍຄືວ່າຂະໜາດຜົວສາວຕິກກໍຍັງລົມແມ່ ກໍຍັງວ່າເວົ້າຂວັນຄົນນັ້ນ ເວົ້າຂວັນຄົນນີ້. ເຮົາກໍບໍ່ເຫຼືອດອກຄົນເອເຊຍ ທຸກປະເທດແຫຼະເນາະ ມັກເວົ້າຂວັນ ແລ້ວກໍໄປຈອບຈອກເບິ່ງ. ແບບຢູ່ບ້ານເຮົາຊີ້ຄືກັນ ຖ້າເຂດນອກຊີ້ນະ ເວລາສົມມຸດວ່າເປັນຫຍັງ ເປັນຫຍັງ ຖ້າບ້ານຫຼັງໃດຫຼັງມີບັນຫາຊີ້ນະ ແລ້ວແບບມັກໄປສືບເບິ່ງ ພໍບໍ່? ຫຼາຍເນາະ. ແນ່ ທຸກຄົນໄດ້ຊ່ຳນີ້ກໍຖືວ່າໂອເຄຢູ່. ລອງເບິ່ງ ບໍ່ຮູ້ວ່າລົດຊາດເປັນຈັ່ງໃດ. ເປັນຄັ້ງແລກທີ່ເກັບມາກິນ. ຢາກລອງ ຢາກລອງຂອງ. ຮ້ອນແທ້ຮ້ອນວ່າ ແຕ່ດີທີ່ມີລົມໜ້ອຍໜຶ່ງ. ໂອເຄ ຍັງເຟຣຊຢູ່. ເບິ່ງ ບໍ່ຮູ້ຊິເຮັດຫຍັງກິນດຽວນີ້. ເບິ່ງຊິຕາຍບໍ່ ແລ້ວຊິມາອັບເດດ. ແນ່ ທຸກຄົນ ສະຫຼຸບລວມແລ້ວ ທຳອິດ ສາວຕິກວ່າຊິເອົາມາເຮັດຊຸບກິນວ່າຊັ້ນ ແຕ່ວ່າບໍ່ມີໝາກງາຂາວ ແບບເຄື່ອງບໍ່ຄົບວ່າຊັ້ນຊະ ກໍເລີຍອັນເອົາມາລວກ ເອົາມາຕົ້ມ ເອີ້ນວ່າຕົ້ມຊະ ເພາະວ່າສາວຕິກເຮັດດົນໆ ເຮັດປະມານສອງສາມນ້ຳພຸ້ນນະ. ຕົ້ມລະຖອກນ້ຳຖິ້ມ ປ່ຽນນ້ຳໃໝ່ ລະຕົ້ມໃໝ່ຈັ່ງຊີ້ນະ. ເອົາມາກິນກັບຕຳໝາກແຕງ ກໍຄືສະຫຼຸບລວມແລ້ວແບບລົດຊາດກະແບບຂົມ ແຕ່ຂົມແບບບໍ່ໄດ້ຂົມຫຼາຍ ເພາະວ່າສາວຕິກເປັນຄົນທີ່ມັກກິນຂົມນະທຸກຄົນ. ກໍຖືວ່າແຊບ ກໍຖືວ່າກິນໄດ້. ພົບເບິ່ງອາການຊິເປັນຈັ່ງໃດ ຊິມາອັບເດດວ່າຊິແພ້ຫຼືບໍ່ແພ້. ໂອ້ຍ ຂໍໃຫ້ບໍ່ແພ້ ຖ້າບໍ່ແພ້ລະຊິກິນຕະຫຼອດ ເພາະວ່າມັກ. ເພາະວ່າສາວຕິກອັນເບິ່ງຄລິບເຂົາເຈົ້າເວົ້າວ່າມັນເປັນຢາແມ່ນບໍ່? ກໍໜ້າຈະແມ່ນເນາະ ເພາະມັນເປັນລົດຊາດຂົມວ່າຊີ້ນະ. ກໍແຊບ ສະຫຼຸບລວມແລ້ວແຊບ. ຜົວສາວຕິກກໍກວນຢູ່ ໂອ້ຍ ເປັນຫຍັງເຈົ້າກິນ ເຮັດເປັນຄືຄວາຍວ່າຊັ້ນ ຜົວສາວຕິກວ່າ. ກິນຫຍ້າ ກິນຜັກ ກິນຫຍ້າໄປລະບັດນີ້ ເພາະວ່າອັນສາວຕິກໄປເກັບຢູ່ເດີ່ນບ້ານ ເພິ່ນກໍບອກລູກວ່າ ແນ່ ເບິ່ງມາມ່າລະ ອັນມາມ່າເປັນຄວາຍ ມາມ່າເປັນງົວລະວ່າຊັ້ນ ມາມ່າກິນຫຍ້າຢູ່ຫຼັງບ້ານ. ລູກສາວຕິກກໍກວນທັງສອງຄົນ. ມື້ນີ້ວັນເສົານີ້ ຮ້ອນແທ້ຮ້ອນວ່າ ແຊບທຸກຄົນ ສະຫຼຸບມາແລ້ວແຊບ. ແຕ່ພົກເບິ່ງ ຖ້າວ່າບໍ່ແພ້ຊິກິນຕະຫຼອດ ເພາະວ່າເນາະ ກິນຜັກລະ ສາວຕິກເປັນຄົນທີ່ມັກກິນຜັກ ອາຊີ້ນະ ລະກໍເລີຍວ່າ ມັນກໍເລີຍປະຢັດເງິນຊື້ຜັກຫຼາຍ. ແບບນີ້ເອົາມາເຮັດຫຍັງກິນກໍໄດ້ ບໍ່ວ່າຊິເອົາມາຊຸບ ເອົາມາຍຳ ເອົາມາແກງຊີ້ນະ. ແກງແທ້ສາວຕິກບໍ່ມັກປານໃດ ສາວຕິກບໍ່ມັກ ມັກແຕ່ເອົາມາຂົ້ວໃສ່ນ້ຳມັນຫອຍຊີ້ກໍແຊບ. ມັກກິນອັນກັບແບບນີ້ແຮງແຊບ ມັກມາຕຳເຜັດໆ ແລ້ວເອົາມາກັບຊັ້ນ. ໂອ້ຍ ຫັ້ນແຫຼະແຊບ. ພົກເບິ່ງຊິແພ້ບໍ່ ຊິມີອາການຜິດປົກກະຕິບໍ່? ໜຶ່ງ ກິນອັນໃບໝ່ອນ ສາວຕິກກິນແລ້ວແບບ ອັນນີ້ກໍບໍ່ໄດ້ແພ້ຫຍັງ ໃບໝ່ອນນີ້ນະ ກິນແລ້ວມັນຫາກໄປເຂົ້າຫ້ອງນ້ຳດີວ່າຊັ້ນຊະ. ເຂົ້າຫ້ອງນ້ຳບັກດີໆ ແລ້ວໜໍ່ໄມ້ກິນແລ້ວຕຸ່ມອອກ ກິນແລ້ວຕຸ່ມອອກ ຄັນ ຄັນແຕ່ແບບກະມື້ໜຶ່ງສອງມື້ຊີ້ມັນກະໄປຊີ້ແຫຼະທຸກຄົນ. ແລ້ວອັນນີ້ເບິ່ງອັນຫຍ້າຟັນສິງໂຕນີ້ ພົກເບິ່ງ ລຸ້ນນຳກັນ ແລ້ວຊິມາອັບເດດ. ຮ້ອນທຸກຄົນ ຮ້ອນແທ້ຮ້ອນວ່າ ເດັກນ້ອຍກະແກ້ເສື້ອລະຢູ່ບ້ານ ເພາະວ່າຮ້ອນພິລຶກພິໂລນເລີຍ 30 ອົງສາ 32 ອົງສາຊີ້ນະ. ເຂົາເຈົ້າເວົ້າວ່າອັນວັນທີ 1 ເດືອນ 7 ນີ້ນະ ອາກາດຊິຮ້ອນພິລຶກພິໂລວ່າຊັ້ນ ຢູ່ເຂດສາວຕິກຢູ່. ພົກເບິ່ງ ຊິຮອດ 40 ອົງສາບໍ່? ຖ້າວ່າ 40 ອົງສາກະຊິຢູ່ແຕ່ໃນບ້ານ ຊິເປີດແອຢູ່ໃນບ້ານ ສະບາຍໆ.